ເຮືອນສອງຫຼັງ ເຮືອນສອງຫຼັງ ປິ່ນໜ້າຈໍເຂົ້າຫາກັນ ເປັນເຮືອນຮູບແບບເກົ່າສະໄໝແຕ່ກີ້ ພໍ່ແມ່ພີ່ນ້ອງເອີຍ. ສະໄໝດຽວນີ້ບໍ່ຄ່ອຍເຫັນລະ ຊິເຫັນແຕ່ຫຼັງດຽວ. ແຕ່ນີ້ເຮືອນສອງຫຼັງປິ່ນໜ້າເຂົ້າຫາກັນລະ ເຮັດເປັນຊານໄມ້ຢູ່ທາງກາງ. ເປັນເຮືອນຮູບແບບເກົ່າທີ່ສະໄໝແຕ່ກີ້ຫາເບິ່ງໄດ້ຫຼາຍ, ດຽວນີ້ບໍ່ຄ່ອຍເຫັນແລ້ວ. ນີ້ກະເປັນເຮືອນຂອງປະຊາຊົນເດີພີ່ນ້ອງ. ເບິ່ງລັກສະນະເສື້ອຜ້າເຂົ້າຂອງກໍຍັງຢູ່ຄົບຢູ່ ແຕ່ວ່າເຮືອນຊຸດໂຊມແຮງອີ່ຫຼີ. ແຕ່ເຈົ້າຂອງເຮືອນໜ້າຈະບໍ່ຢູ່ແລ້ວເນາະ. ເຮືອນຫຼັງນີ້ກໍເຊັ່ນກັນ ເຮົາສາມາດເບິ່ງສັງເກດໄດ້ງ່າຍໆ ໄມ້ຝາເຮືອນ ໄມ້ແອ້ມເຮືອນກໍເກົ່າແຮງລະ ຊຸດໂຊມໄປແລ້ວຫຼາຍຢ່າງ. ມາແຕ່ໃສຍະ? ຢູ່ແຕ່ໃດຍະ? ຕວກບືນບໍ່? ຖາມເພິ່ນວ່າມາແຕ່ໃສ? ມາແຕ່ສອນເພິ່ນວ່າ. ແລະຍິງນະ ຍິງເດ້. ເບິ່ງ ເອົ້າ ຂໍເບິ່ງນຳເພິ່ນກ່ອນ. ບໍ່ມີປາລູກເອີຍ. ເອີ ພໍໄດ້ກິນເດ້ ພໍໄດ້ກິນ. ບຸນແວຕົວອອກແວ. ເອີ ບໍ່ມີແກງ. ເຮືອນເຈົ້າບໍ່ນີ້? ຮະ? ເຮືອນເຈົ້າບໍ່ນີ້? ເອີ ເຮືອນຂ້ອຍນີ້. ເອີ ຢູ່ກັບໃຜ? ຢູ່ກັບລູກ. ມັນຫັກແລ້ວໝົດ. ເຮືອນເກົ່າແຮງແລ້ວເນາະ. ເອີ ຊຸດໂຊມແລ້ວເຮືອນເພິ່ນກະຢູ່ກັບລູກສອງຄົນບໍ່? ເຮືອນຂ້ອຍນີ້. ເອົາ ຂອບໃຈຍ່າເອີຍ ຂອບໃຈ. ສານຫຍັງນີ້ພໍ່ເຖົ້າ? ສານຫຍັງ? ສານອຸ້ມແຫຼະ ອຸ້ມເຮົາແຫຼະ. ເອີ ເພິ່ນກຳລັງສານແນວອຸ້ມເຂົ້າ. ສານດ້ວຍມືເນາະ. ໂອ້ ງາມມາເລີຍ. ໄດ້ເຂົ້າຫຼາຍບໍ່ປີນີ້? ໄດ້ຈັກເປົາ? 30 ແລ້ວ. ກຸ້ມບໍ່? ກຸ້ມປີຢູ່ບໍ່? ໄດ້ຊ່ຳນັ້ນ. ເອີ ກຸ້ມແລ້ວ. ເອີ 40-50 ເປົາເນາະ. ເອີ ເປົານະ. ສານເຮັດດ້ວຍມືນະ ງາມອີ່ຫຼີເພິ່ນສານນະ. ຍ່າງມາມຸມນີ້ຂອງບ້ານ ມາເຈີນ້ອງສາວເພິ່ນ. ສະບາຍດີ. ຊື່ແນວໃດນ້ອງຫຼ້າ? ສີດາ. ນ້ອງຊື່ສີດາບໍ? ໂອ້ ເຈົ້າຢູ່ບ້ານນີ້ເນາະ ແມ່ນບໍ່? ໂອ້ ຄິດວ່າມາແຕ່ບ່ອນອື່ນໃດ. ເຈົ້າຢູ່ບ້ານປະຢູດອີ່ຫຼີແມ່ນບໍ່? ໂດຍ. ເປັນຫຍັງຄືງາມແທ້ ຄິດວ່າມາແຕ່ເມືອງພຸ້ນ. ອ້າວເນາະ ເຈົ້າຢູ່ກັບໃຜນີ້? ຢູ່ຄົນດຽວ. ມີຢູ່ບໍ່ໄອ້ນ້ອງອະ? ມີ. ເພິ່ນໄປໃສໝົດລະ? ເພິ່ນໄປໃສ? ຮະ? ໄປຫຼິ້ນ. ເພິ່ນໄປຫຼິ້ນ. ບໍ່ໄດ້ໄປໄຮ່ໄປສວນບໍ່ມື້ນີ້? ໂດຍ. ເປັນຫຍັງ ພັກຜ່ອນບໍ່ ຈຶ່ງບໍ່ໄດ້ໄປໄຮ່ໄປສວນ? ຂ້ອຍເອົານ້ອງ. ເອີ ເອົານ້ອງ ພໍ່ແມ່ລະໄປໄຮ່ໄປສວນ. ຫຼືວ່າມີແຕ່ມື້ນີ້ພັກເນາະ ບໍ່ແມ່ນເນາະ ມື້ນີ້ພັກ ແລ້ວເຈົ້າກໍບໍ່ໄດ້ໄປສວນ ເອົາໄຮ່ເອົານ້ອງ. ເຈົ້າອາຍຸຈັກປີແລ້ວນ້ອງສາວ? ນ້ອງ 17. 17. ໂດຍ ແມ່ນບໍ່ 17? ກໍແມ່ນສ່ຳນີ້ລະ ກໍປະມານ ນ້ອງສີດາເນາະ ນ້ອງສີດາອາຍຸ 17 ປີ ເພິ່ນຢູ່ບ້ານປະຢູດ. ມື້ນີ້ເພິ່ນບໍ່ໄດ້ໄປໄຮ່ໄປສວນ ເຂົ້າໄຮ່ຂູດອັນນັ້ນບໍ່ ຂູດແລ້ວບໍ່? ຍັງຫຼາຍບໍ່? ບໍ່ ຍັງໜ້ອຍ. ປູກບໍ່ມັນ? ຊຸມເຈົ້າກໍປູກຢູ່ບໍ່ມັນ? ປູກບໍ່ຫຼາຍ. ປູກບໍ່ຫຼາຍ. ເຂດນີ້ໃຜມາຮັບຊື້? ຂ້ອຍບໍ່ຮູ້ ຄາສມູນຈະມາຮັບ. ເອີ ແຕ່ທາງນອກພຸ້ນບໍ່? ໂດຍ. ໂອ້ ເນາະ ມື້ນີ້ມາເລາະບ້ານປະຢູດ ບໍ່ຄິດວ່າຊິມາເຈີສາວງາມຢູ່ບ້ານນີ້. ນ້ອງເພິ່ນຊື່ນ້ອງສີດາ. ອ່ະ ຂອບໃຈເດີ ຂອບໃຈເດີ. ໂດຍ ຂອບໃຈຫຼາຍໆ ນ້ອງສີດາ ສາວງາມບ້ານປ່າ. ມື້ນີ້ເຮົາມາພົບພໍ້ເພິ່ນ ເລາະບ້ານແລ້ວມາເຈີເພິ່ນ. ອ້າວ ຂອບໃຈຫຼາຍໆ ຂອບໃຈຫຼາຍ. ນີ້ກໍເປັນເຮືອນຊານຂອງນ້ອງສາວເພິ່ນເດ້ ນ້ອງສີດາ. ນີ້ເຮືອນເພິ່ນກໍຫຼັງນ້ອຍໆ ທ່ານຜູ້ຊົມ ຫຼັງນ້ອຍໆນະ. ເພິ່ນມີໂຊລາເຊວໄວ້ໃຊ້ຢູ່. ນີ້ເຮືອນຫຼັງນ້ອຍໆ ຫຼັງເກົ່າໆ ນ້ອງສີດາ ສາວງາມບ້ານປ່າທີ່ເຮົາຍ່າງມາພໍ້ເພິ່ນ. ນີ້ເຮືອນຂອງເພິ່ນລະນີ້. ແມ່ນ້ອງສີດາເພິ່ນຫາກໍມາແຕ່ໄຮ່. ໂອ້ ໄດ້ໝາກເຜັດໝາກເຂືອມາອີກ. ເອີ. ເດັດມາແຕ່ໄຮ່ບໍ່ນີ້? ແມ່ນແຫຼະ. ໂອ້ ເຜັດແທ້ໆເດີ ໝາກເຜັດອັນນີ້ນະ ເຜັດແທ້ໆເດີພີ່ນ້ອງເອີຍ. ເພິ່ນເກັບເຂົ້າໄຮ່ໃຫ້ມັນ ເກັບແບບຄູ່ມິດຄູ່ນັ້ນເລີຍເດ້. ເຂົ້າໄຮ່ລາວເກັບມິດເຂົ້າ ມັນເກັບມາ ເກັບເຂົ້າໄຮ່ທຸກເມັດ ເກັບໝົດຄຸນຄ່າຂອງເຂົ້າເນາະ. ແຊບບໍ່? ໄດ້ລູກສາວງາມເນາະ. ກິນກະເກັ່ງ ມັນກະເຮັດວຽກ ວຽກໝົດ. ເອົານ້ອງຜູ້ນີ້ແຫຼະ ເອົານີ້ ເອົາປຽກນີ້ແຫຼະ ປຽກ ປຽກ. ອັນນັ້ນເອົາໝໍ້ປະ ເອົາໝໍ້ຢາບໍ່ ໂຕນີ້ ໝໍ້ຢາເນາະ. ນັ້ນ ຜູ້ນັ້ນໄປໄຮ່ນຳແມ່ມື້ນີ້. ຂອງກິນຂອງຢູ່ນີ້ເກັບມາໝົດແລ້ວ ແມ່ນຫຍັງ ໝາກຖົ່ວ ໝາກຖົ່ວ ໝາກມັນເຜົາ. ແມ່ນບໍ່? ແມ່ນແຫຼະນີ້ ແມ່ນບໍ່ສີດາ? ພາສາເຂົາເຈົ້າເອີ້ນ ຂ້ອຍບໍ່ຮູ້ພາສາລາວເອີ້ນ. ພາສາເຈົ້າເອີ້ນແນວໃດ? ພາສາຂ້ອຍເອີ້ນອາບຣອບ. ອາບຣອບ. ອາບຣອບ. ຖາມມາເດີຍເບິ່ງດູວ່າຊິ. ໝາກນັ້ນເດ້ຊະ? ໝາກຫຍັງພາສາເຈົ້ານະ? ໝາກຕອດ. ໝາກຕອດ. ໂອ້ຍ ຊິດອກ ດອກ ໂອ້ຍ ເອົາໝາກຕອດ. ບັກຂີງຂ່າເດ້ຊະ? ໄອ້ຂີງເດ້ ເຈົ້າເອີ້ນແນວໃດຂີງນະ? ຊາຍ. ເອີ ຊາຍກໍຍັງ ຍັງ ເຄີຍໄດ້ຍິນຢູ່. ເອີ. ອັນຫຍັງ ມາເດີຍນີ້ເດ້ ບຣອດບໍ່ ອັນຫຍັງ ຕອດ. ນີ້ໆ ໝາກເດືອຍນີ້ນະ. ເດືອຍສົດໆຈາກໄຮ່ເພິ່ນເດີທ່ານຜູ້ຊົມ. ເພິ່ນເດັດມາແຕ່ໄຮ່ ແມ່ນ້ອງສີດາເພິ່ນເດັດມາແຕ່ໄຮ່. ຫຍັງເກາະ ດອດບໍ່? ອາຕອດ. ບໍ່ຢາກຮູ້ແຫຼະ. ຫົວຕອນ ເດ້. ຮະ? ຫົວຕອນ. ຕຣອນ. ຄົວຕຣອນ ຈັກ ຄົວຕຣອນ. ອັນນີ້ເດ້ແຫຼະ ອັນນີ້ເດ້. ກະທຽມ. ກະທຽມ. ກະທຽມນະ ອ້ອຍບໍ່? ກະທຽມ ແມ່ນບໍ່ອ້ອຍ? ບໍ່ແມ່ນຕິ. ບໍ່ແມ່ນ ແຕ່ມັນຫວານຄືອ້ອຍໄດ້ຊິເດ້. ແຊບ. ໃຫ້ນ້ອງເຮັດກິນແລ້ວກໍຈະໄປອີກທີຕົວນີ້ນະ. ກໍຊິຈົບກໍໄດ້ 10 ນາທີເລີຍ ທີ່ພັກ. ຖ່າຍຮູບກ່ອນ ວນໆ ເອີ. ພາສາລາວ. ສາບລູເວົ້າຫຍັງ? ບັດສະກິວ. ຮະ? ບັດສະກິວ. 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 ສະກິວ ມາສະກິວ. ສະກິວ. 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 ຕ້ອງພາເວົ້າຫຼາຍ ຄຳສັບເລິກໆ ເຮົາກໍບໍ່ຈັກເດ້ທ່ານຜູ້ຊົມເອີຍ. ບ່າວຈ້ອຍຜູ້ຮູ້ຈັກພາສາບລູນີ້ກໍ ແບບພາສາໝາກໄມ້ ບາງຊະນິດເຮົາກໍບໍ່ຄ່ອຍຮູ້ກັນ. ຮູ້ເປັນບາງຄຳ ເປັນບາງຄຳສັບເນາະ ເລິກໆ ຫຼາຍກໍບໍ່ຄືກັນ ນ້ອງສີດາເນາະ. ໂດຍ. ນ້ອງສີດາເຮັດຫຍັງໃຫ້ບ່າວຈ້ອຍກິນມື້ນີ້? ພີ່ປິ່ນ ມີປິ່ນມາທາງໜ້າຕິ. ແກງກົບ ແກງກົບ. ແກງຫຍັງເກາະ? ແກງກົບ ໃສ່ ໃສ່ໜໍ່ໄມ້ສົ້ມ. ແກງກົບໃສ່ໜໍ່ໄມ້ສົ້ມ. ບອນບໍ່ໄດ້ເຮັດບໍ່? ບອນແຫ້ງບໍ່ມີບໍ່? ບອນແຫ້ງ. ນິນ ນິນກິນແລ້ວ. ບອນອັນນິນນະ. ນິນ. ບອນນິນ. ບືນບໍ່? ບືນມາຝຣັ່ງ ມັນຫຍັງ. ຮະ? ນິນແຫ້ງ ເຂົາວ່າແນວໃດກໍນິນແຫ້ງ. ອັນນິນຄໍ. ເອີ ນິນຄໍ. ນິນນະ. ນິນຄໍບືນເດ້. ບືນມາຢູ່ຄໍ. ຢູ່ຄໍ. ມີຫຍັງຍັງບໍ່ໄດ້ເຮັດກິນ ຫຼືຍັງບໍ່ແຫ້ງບໍ່? ຍັງບໍ່ແຫ້ງ ຍັງບໍ່ແຫ້ງບໍ່? ແຊບໄດ໋ ແກງບະນິນໃສ່ກົບ ກົບຫ້ວຍເດ້ ກົບຫ້ວຍ ກົບຊາຍ ແຊບໄດ໋ທ່ານຜູ້ຊົມ. ສຸກແລ້ວກິນນະ ກິນກະສຸກແລ້ວ. ມື້ນີ້ນ້ອງກໍຊິໄປລ້າງອັນ ລ້າງຂີງ ລ້າງຫົວມັນ. ກິນເຂົ້າກິນນ້ຳກ່ອນຈັ່ງໄປ ບ່າຍໆ ແດດມັນຮ້ອນ ໃຫ້ມັນບ່າຍກ່ອນຈັ່ງໄປ. ໄປລ້ຽວກ່ອນບໍ່? ກິນເຂົ້າກ່ອນບໍ່? ຕັກຂອງກິນ. ຈັກເພິ່ນເວົ້າຜູ້ດຽວເພິ່ນນະ ເພິ່ນໃສ່ນ້ຳໜ້ອຍເດ້ ເພິ່ນເຮັດກິນເນາະ. ນ້ຳແຫ້ງໝົດແລ້ວວະ. ໂອ້ ຕອນກົບໂຕບັກໃຫຍ່. ເຂົາເຈົ້າເອີ້ນອັນກົບເນາະ ແມ່ນ ອັນນັ້ນນະ ຂຽດຕະອວດເດ້. ເອີ ຂຽດຕະອວດຫັ້ນ ເຂົາເຈົ້າເອີ້ນກົບຈັ່ງຊີ້. ພໍ່ແມ່ເພິ່ນ ຈັ່ງພໍແລ້ວເນາະ ນ້ອງສີດາເພິ່ນຍັງຖາມວ່າກິນໄດ້ບໍ່? ຍ້ອນວ່າມັນບໍ່ແມ່ນກົບຄືບ້ານເຮົານີ້ ຂຽດຕະອວດ. ກິນກ່ອນ. ເອົ້າ ຂະໜາດເພິ່ນ ເພິ່ນຫາກະໂຕກເຂົ້າບັດນີ້ ກະໂຕກພັນປີນະ ເພິ່ນໄປຫ້ອຍເວັນ. ໂຕນີ້ນະທົນອັນນີ້ເນາະ ໂຕນີ້ນະ. ແຂກມາຈຶ່ງໄດ້ໃຊ້. ໄປ ພຸດ ຖອຍ ຖອຍ ເຂົ້າມາແລ້ວ. ໂອ້ ຊິໄດ້ກິນຝີມືນ້ອງສີດາອີກແລ້ວບາດນີ້. ກໍຄືຄ້າຍໆຂຽດນາຢູ່ເນາະ ຂຽດນາບ້ານເຮົານະ. ໜ້າກະເຫັນຢູ່. ຮອຍຍິ້ມກະຊາກໃຈ. ບັດນີ້ກິນເຂົ້າກິນນ້ຳກ່ອນບັດນີ້ເນາະ ກິນເຂົ້າກິນນ້ຳກັບນ້ອງສີດາກ່ອນບັດນີ້ເນາະ. ເປັນຕາແຊບ ອັນລອຍຍິ້ມເພິ່ນຍົກກັບເຂົ້າມາສູ່ກິນກະ ໄປ ພາກັນກິນເຂົ້າກິນນ້ຳກ່ອນບັດນີ້. ບໍ່ແມ່ນ ນັ່ງແຕ່ບໍ່ປອບຂາເດີ ຫຍັບອອກມາແດ່ ຫຍັບເຂົ້າມາແດ່. ແລ້ວເນາະ ຂອງກິນເນາະ. ອັນນີ້ເນາະ ຂອງກິນອັນຕ້ອນຮັບອ້າຍຈ້ອຍເນາະ. ເມນູຫຍັງເກາະ? ບໍ່ມີຫຍັງ ບໍ່ມີຫຍັງ. ແກງກົບ. ມີແຕ່ລອຍຍິ້ມຄື FC ກໍພໍໃຈແລ້ວ. ເພິ່ນເປັນຄົນມັກຍິ້ມ. ເຂົ້າໄຮ່ໂຕນີ້ໄດ້ຈັກສອບ? ເຂົ້າໄຮ່ໂຕນີ້ ນີ້ຂ້າງຫຼັງ ຢູ່ຂ້າງຫຼັງນີ້ບໍ່? ຂ້າງຫຼັງເອື້ອຍນີ້ຫັ້ນນະ. ນີ້ເປັນເຂົ້າໄຮ່ເດ້ ເຮົາໄດ້ກິນເຂົ້າໃໝ່ໄດ້ມື້ນີ້. ຕຳເຂົ້າ ຫຼາຍໄດ້ ສີດາຕຳມາໃຫ້ເອື້ອຍມາກິນຢູ່ເຮືອນ. ເອີ ເຂົ້າໄຮ່ ເປັນແມ່ນະ ເຂົ້າເຈົ້າ. ປີ້ງຫຍັງນະແມ່? ໜູບໍ? ເອີ ໜູກັບນົກ ນົກປົດ. ແຕ່ເພິ່ນຕ້ອນຮັບບ່າວຈ້ອຍ. ອັນນີ້ ນີ້ເປັນເຂົ້າໄຮ່ນະພີ່ນ້ອງ ເຂົ້າກຳ ເຂົ້າ ເຂົ້າໃໝ່ໄດ້ນີ້ ເພິ່ນຕຳໃຫ້ກິນ ເຂົ້າໄຮ່ ນີ້ ໄປຕຳແຈ່ວອີກແລ້ວບັດນີ້ ເພິ່ນກຳລັງໄປຕຳແຈ່ວພຸ້ນ ນ້ອງສີດາກັບແມ່ເພິ່ນ ຕຳແຈ່ວກິນກັບຕົວນີ້ ເບິ່ງໝາກເຜັດເພິ່ນກະ ຕຳໜໍ່ໄມ້ສົ້ມເນາະ ແຊບເລີຍ ຕຳໜໍ່ໄມ້ສົ້ມກິນກັບມະເຂືອນີ້